ໃນວັນທີ 6 ເດືອນມິຖຸນາ 2019 ນີ້, ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ສືບຕໍ່ລົງມອບໂທລະໂຄ່ງທີ່ບ້ານພັດທະນາທ່າໝາກເຂັບ ເມືອງໂຂງ ແຂວງຈຳປາສັກ, ເຊິ່ງພິທີມອບຮັບເຄື່ອງດັ່ງກ່າວໄດ້ຈັດຂຶ້ນທີ່ຫ້ອງການບ້ານ ບ້ານພັດທະນາທ່າໝາກເຂັບ ໂດຍມອບທ່ານ ບົວທອງ ສຸວັນນະສານ ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ, ຮັບໂດຍທ່ານ ສົມສັກ ສຸວັນນະຈູມຄຳ ເລຂາພັກບ້ານໃນບ້ານ ບ້ານທ່າໝາກເຂັບ, ມີທ່ານ ວົງສະກຸນ ສອນສົມບັດ ຫົວໜ້າຫ້ອງການພາຍໃນເມືອງໂຂງ, ມີບັນດາທ່ານຄະນະພະແນກ ພ້ອມດ້ວຍອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນເຂົ້າຮ່ວມ. ບ້ານພັດທະນາທ່າໝາກເຂັບ ເປັນບ້ານໜຶ່ງທີ່ຕັ້ງຢູ່ເທິງດອນໂສມ, ມີປະຊາກອນທັງໝົດ 1,009 ຄົນ, ຍິງ 675 ຄົນ, ມີ 168 ຫຼັງຄາເຮືອນ, ມີອາຊີບຫຼັກແມ່ນເຮັດນາ, ປູກຝັງ, ລ້ຽງສັດເປັນອາຊີບສຳຮອງ. ສຳລັບເຄື່ອງທີ່ນຳໄປມອບໃນຄັ້ງນີ້ ແມ່ນໄດ້ຮັບທຶນຊ່ວຍເຫຼືອຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ປະກອບມີ ເຄື່ອງຂະຫຍາຍສຽງໜຶ່ງເຄື່ອງ, ເຄື່ອງຮັບວິທະຍຸໜຶ່ງເຄື່ອງ, ປາກໂທລະໂຄ່ງສາມອັນ, ພ້ອມດ້ວຍອຸປະກອນຮັບໃຊ້ຈຳນວນໜຶ່ງ, ລວມມູນຄ່າຫຼາຍກວ່າ 10 ລ້ານກວ່າກີບ. ພິເສດຍັງໄດ້ມີການມອບຊຸດກິລາຈຳນວນໜຶ່ງໃຫ້ແກ່ບ້ານ ເພື່ອນຳເຂົ້າໃຊ້ໃນວຽກງານກິດຈະກຳກິລາຂອງບ້ານອີກດ້ວຍ. ທ່ານ ບົວທອງ ສຸວັນນະສານ ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ກ່າວວ່າ, ຈຸດປະສົງຂອງການລົງມາມອບເຄື່ອງໃນຄັ້ງນີ້ ເພື່ອເປັນຫົວໜ່ວຍສື່ມວນຊົນຂັ້ນພື້ນຖານ, ເຮັດໜ້າທີ່ໂຄສະນາກະຈາຍຂໍ້ມູນຂ່າວສານແນວທາງຂອງພັກ, ລະບຽບກົດໝາຍຂອງລັດ ເພື່ອຮັບໃຊ້ພໍ່ແມ່ປະຊາຊົນໃຫ້ທົ່ວເຖິງ. ໂອກາດດຽວກັນ, ທ່ານ ສົມສັກ ສຸວັນນະຈູມຄຳ ເລຂາພັກບ້ານໃນບ້ານ ບ້ານທ່າໝາກເຂັບ ກໍໄດ້ສະແດງຄວາມຂອບອົກຂອບໃຈມາຍັງຄະນະພັກ, ອຳນາດການປົກຄອງຂັ້ນກະຊວງ, ຂັ້ນແຂວງ, ຂັ້ນເມືອງ ທີ່ໃຫ້ຄວາມຊ່ວຍເຫຼືອແກ່ບ້ານພັດທະນາທ່າໝາກເຂັບໃນຄັ້ງນີ້.